ເບິ່ງດັງລາວ. ຕາ ເຫັນຕຸ້ຍບໍ່ລະ ໜ້າຍາຍບໍ່ລະ? ຍົກແປ້ງໃຫ້ ດຽວເອົາແຂນລົງກ່ອນ ເອົາແຂນລົງກ່ອນ. ໜ້າຕຶງຂະໜາດເລີຍ ເພິ່ນນອນ ເພິ່ນນອນແລ້ວເພິ່ນໜ້າຕຶງວ່ານີ້. ຕື່ນ ຕື່ນ ຕື່ນໃຫ້ແມ່ເບິ່ງ ຕື່ນແດ່. ມື້ຄືນນີ້ດີ້ນຈົນເດິກເດ້. ເຕັ້ນຕິ ເຕັ້ນຜູ້ດຽວຕິ ກາງເວັນລະນອນ ຕື່ນມາລະມາເຮັດນອນເສີຍຢູ່ເດ້ ນອນແທ້ໆເດ້ນີ້. ບໍ່ນອນຈັ່ງໃດ ມື້ວານນີ້ເອົາແທ້ເອົາວ່າ ບໍ່ຢູ່ບໍ່ເຊົາ. ຕາລະລັບເນາະ ຕາເດ້ ຫູດັງເນາະ ເບິ່ງສົດລາວຈຸຍໆເດ້ ເພິ່ນເຮັດສົດຈຸຍໆເດ້. ນີ້ ດັງແຈ້ງອີ່ຫຼີເນາະ. ເດີ ເບິ່ງໄດ້ຜູ້ໃດ ອໍ ໄດ້ຈິມິເດ້ ຈິມິໂມະເມະຢູ່ນີ້ເດ້ ໂມະກະຕີ ນີ້ເໜັງລະ ເໜັງລະ ເໜັງລະ. ຈັ່ງແມ່ນເນາະ ໄປແຕະເອົາໂມະເພິ່ນລະເໜັງປາບໜຶ່ງ. ເອີ ເອົາ ສົບແຈ້ງແລ້ວໄດ໋ນີ້ ເບິ່ງເບະ ເບິ່ງໜ້າ ເບິ່ງໜ້າ ເອີ ເບິ່ງໜ້າລາວ ເອົາມືອອກຈາກສົບລະ ເຫັນບໍ່? ລາວເຮັດສົບໝູນະ. ແກ້ມບັກໂຍດໆເລີຍເນາະ ລູກນະ. ຕີນເອົາມາຂັດໜ້າອີກເດ້ ເພິ່ນເຮັດນະ ດຽວເອົາໃຫ້ເບິ່ງ ນີ້ ຕີນເດ້ນີ້. ບໍ່ແມ່ນມືເດ້ ມີມືອັນໜຶ່ງເດ້ກັບຕີນເດ້ ເຫັນບໍ່? ຝ່າຕີນ ເອົາລະຫັນເລີຍ ຢູ່ຂ້າງແກ້ມເລີຍ ຂ້າງຕາເລີຍເດ້. ດຽວຕັດອອກໄດ້ຕີນນີ້ ເດ້ ສົບນະ. ໂຕ ແກ້ມນະ. ສ່ວນຄັນ ໂອ້ ໃຈດີເດ້ນີ້ ທຳມະດາຍາຍນີ້ຖ່າຍບໍ່ຄ່ອຍໄດ້ເດ້. ເພາະວ່າຫຍັງ ມັນເຂົ້າປາກມັນຈະແຄບເຂົ້ານະເດັກ. ຈະເບິ່ງ ໂຕນີ້ແຈ້ງ ເຫັນບໍ່ ແກ້ມໂຍດກັບສົບນະ ໂຕນີ້. ແລ້ວອັນນີ້ແມ່ນຝາຕີນນີ້. ຢຽບດັງໄວ້ຢູ່ນີ້. ຢ່າໄດ໋ ຢ່າໄດ໋ ມັນຊິແໝບໄດ໋ ຢຽບໄດ໋ເນາະ. ແໝບຢູ່ແຫຼະ. ຢ່າໄດ໋ ຢ່າໄດ໋ ປ່ອຍສັນດັງນະ ອອກມາເຕັມໆໄດ໋ ເປັນໜີບໄດ໋ເນາະ ເດ້ນະ. ອັນນີ້ຕັດໄດ້ນີ້ ໂປຣຕີນນີ້ ຈຸຕາເລີຍ ໂປຣຕີນນະ. ເຫັນບໍ່ ໃຫ້ເຫັນແຈ້ງຂຶ້ນເລື້ອຍໆເລີຍ ແກ້ມໂຍດ ບອກໂຍດໆເລີຍ. ນີ້ ຕາຈະຫຼັບ ຊິຕື່ນຊິນອນກໍຈະຫຼັບຕະຫຼອດເລີຍນີ້. ຂອບຕາ ຍິ້ມຕາຂຶ້ນ. ເອົາ ກ່ອນເດີ ບັດນີ້ໃຫ້ເອົາຕີນໂຕນີ້ລົງ ຈະໄດ້ເຫັນແກ້ມທາງນີ້ຕື່ມ. ເດ້ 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 ແງກຂຶ້ນມາແລ້ວເດ້ ຕຶງ ແບບວ່າແກ້ມນະ. ຜົງໄຂ່ ເອີ ເພິ່ນຂີ້ອາຍເດ້ ມື້ກີ້ຕີນສອງເບື້ອງເອົາໄວ້ເທິງເລີຍ ແລ້ວກໍບໍ່ມີຫຍັງປົກໂມະເລີຍນະ. ໝໍວ່າເບິ່ງຊິໄປຖ່າຍເອົາໂມະ ໃຫ້ເອົາຕີນຝັ່ງນີ້ມາປົກເລີຍນີ້ເດ້ ຕີນດຽວນີ້. ເອີ ກໍຮູ້ຈັກອາຍຢູ່ເນາະ ຫວງຂອງຢູ່ນີ້ນະ. ຄົນລະແບ ແບເດ້ ເອົາແຕ່ຕີນເດ້ ເຈົ້າເບິ່ງຕີນ. ອັນນີ້ຖ່າຍຕີນນີ້ເຫັນບໍ່ ດັງ ສົບ ອັນນີ້ແຂນລາວ ນີ້ ໂປຣຕີນພໍດີຈຸຕາເລີຍນີ້. ນີ້ ສົມນອງນະ ແມ ເອົາມືເບື້ອງໜຶ່ງກັບຕີນເບື້ອງໜຶ່ງມາກອດໄວ້. ແຂ້ງມາຫາໝໍບັດນີ້ ໝົດໂຕເລີຍ. ເບິ່ງນຳໝໍນະ. ເອີ ບໍ່ໄດ້ໜ້າຜາກຫຼາຍກໍຢ່າເດ້ ຕີນຫັ້ນຍັບອອກໄປທາງຂ້າງໜ້ອຍໜຶ່ງລະເດ້. ເນາະ ແກ້ມນະ. ໃສ່ໂມະນະເດ້ ໂມະເອົາອອກກະເດີ ເດ້ ເອົາຕີນອອກລະເດ້ ເດ້ ໂມະນະ ແນບໆຢູ່ນີ້ແນ່ໆ ນ້ອຍໆ ເຫັນບໍ່? ຂາໜຶ່ງຢູ່ນີ້ ຂາໜຶ່ງມັນນະແບເນາະ ເຫັນຮອດຮິມໃນ. ຂອງແທ້ ຂອງແທ້. ດຽວຊິແທກເອົານ້ຳໜັກໃຫ້. ຂາຍາວເດ້ ບໍ່ມີບ່ອນໄວ້ຂາເດ້ ເອົາມາປົກໜ້າຫຼິ້ນຊັ້ນຕົວະ. ຂາເພິ່ນຍາວເດ້. ເດ້ ເຫັນບໍ່? ບໍ່ມີຕີນແລ້ວເດ້ ເຫັນບໍ່? ເດ້ ເອົາມາໃໝ່ແລ້ວເດ້ ມາໃໝ່ແລ້ວເດ້ ເດ້ ສົບໜິງລະ. ເດ້ ເດ້ ຫູດັງ ອ້າວ ແຂນອອກ ເດ້ ເອົາອອກແທ້ໆເດ້ນີ້ ຟັງຄວາມຢູ່ເດ້ ເດ້ ສົບນະ. ມັນກໍປາເຮົາຍັງດີ ຍັງຫຼາຍ ຍັງໃສ ຍັງງາມເດີ. ນອນຫງາຍຄືນ ບັດນີ້ຊິແທກເອົານ້ຳໜັກ. ໂອເຄ ທີ່ຫົວນີ້ ມັນກໍປາເຮົາຍັງຫຼາຍ. ຄັນບໍ່ດີ້ນເກັ່ງອີ່ຫຼີກໍກັບບໍ່ໄດ້ດອກ ກັບຂຶ້ນທັງຄືນນະ ໜ້າຈະຢູ່ແນວນີ້ໄປລະເລື້ອຍໆເລີຍ. ຫົວເພິ່ນຕົວນີ້ເດ້ ເຫັນບໍ່? ຍັງຍ່າງໄປຕາມເກນດີຢູ່. ເຄີຍນັດທີ 20 ປາຍຂອງເດືອນ 1 ຍັງອອກ ອອກທ້າຍເດືອນ 1 ຄືເກົ່າເດ້ ສະແດງວ່າລາວຂະຫຍາຍໄປຕາມເກນທີ່ເລື່ອງຫົວ ເພາະວ່າເບິ່ງຂາກັບທ້ອງລາວ ນ້ຳໜັກຊິໄດ້ຫຼາຍແມ່ນເວລາໝໍແທກຮອບທ້ອງແຫຼະ ເດ້ ຂາຍາວເດ້ ພໍ່ລາວສູງຫວາ? ສູງ ແມ່ນບໍ່? ສູງເດ້ນີ້ ນີ້ ພຸ້ນ ຂານະ ຂາໄດ້ 37 ພຸ້ນໃດ໋ 31 ອາທິດນະ ລາວເປັນຄົນຊົງໃຫຍ່ນະ ຂາຍາວ ເບິ່ງໂຕກໍໄດ້ວ່າຊິເປັນຄົນຈ່ອຍບໍ່ເລີຍ ເຫັນບໍ່? ສູງໆ ຫັ້ນນະ ໄຄລະແມ່ນລູກສາວນະ ຄັນຜູ້ຊາຍແຮງແບບເນາະ ຜູ້ຊາຍຈະໃຫຍ່ໄດ໋ ຜູ້ຊາຍນັ້ນຈະໃຫຍ່ກວ່າຄີງແມ່ຍິງເດ້ຫັ້ນນະ ກະດູກນັ້ນນີ້ຫັ້ນນະ ເບິ່ງໄດ້ຈັກໂລແລ້ວ ແລ້ວໝໍເພິ່ນແທກໄດ້ຢູ່ 2 ໂລ 3 9 ມື້ ຜ່ານໄປ 2 ອາທິດ ຄັນຂຶ້ນໄດ້ອີກ 4 ຂີດ ກໍຖືວ່າຂຶ້ນຕາມເກນ. ເຮົາໄປມະໂຫສົດວັນຈັນແລ້ວນີ້ໄດ້ 2 ໂລ 4 ບໍ? 2 ໂລ 7 2 ໂລ 7 2 ໂລ 8 7 ປາຍກັບ 8 ໃນຫົວໃຈ. ຫົວໃຈລາວເຕັ້ນສະເໝີດີ ຈັ່ງວ່າເຕັ້ນຢູ່ປະມານ 145 ເທື່ອຕໍ່ນາທີ. ຕາມແທກມື້ນີ້ສະເລ່ຍໄດ້ 36 ອາທິດ 2 ມື້ 30 ເດືອນ 1 ເກີດ ນ້ຳໜັກ 2785 ບວກລົບໄດ້ 4 ຂີດ 2 ໂລ 3 ຂຶ້ນເມືອ ເປັນນ້ຳໜັກຕາມເກນນະ. ຕອນນີ້ຫົວລາວຢູ່ລຸ່ມຄືເກົ່າ ສະໝອງຂະຫຍາຍໂຕເຕັມສ່ວນດີ ບໍ່ມີນ້ຳອັ່ງບວມພຸງສະໝອງສອງຂ້າງ ຄໍນີ້ ປັດຈຸບັນມີສາຍແຮ່ເສັ້ນໜຶ່ງຢູ່ກ້ານຄໍດ້ານຫຼັງ ອັນນີ້ຮ້ອງວ່າສາຍແຮ່ພາດຜ່ານຄໍ. ບໍ່ແມ່ນສາຍແຮ່ກ້ຽວຄໍ ຄັນກ້ຽວແມ່ນໂຕນີ້ ຕ້ອງເຂົ້າອີກບາດໜຶ່ງ ເຂົາຮ້ອງວ່າກ້ຽວ. ອັນນີ້ສົ້ນໜຶ່ງມາພີ້ ໂຄ້ງມາອີກໂຕນີ້ ເຂົາວ່າພາດຜ່ານນະ. ກະດູກສັນຫຼັງໂຕນີ້ ໂຄ້ງໂຕຂຶ້ນໄປເຖິງສຸດກົ້ນຢູ່ນີ້ນະ. ນີ້ ອັນນີ້ຈະມຸຈະມິຈະເມະຢູ່ນີ້ ສ່ວນຕີນຈະຢັນມາຢູ່ນີ້ ສອງຕີນເລີຍນີ້ ນີ້. ສ່ວນຫຼາຍເພິ່ນມັກຢັນນີ້ແຫຼະ. ຄັນແຖວນີ້ເດີ ຕອນນີ້ເດີແມ່ນກົ້ນເດີ. ໂດຍ. ຄັນຕີນມາສຸດແທ້ໆ ຕອນນີ້ແມ່ນຢູ່ນີ້. ລຽງມານີ້ເດີ ເດີ. ບາງເທື່ອກໍສອກ ບາງເທື່ອອຽງທາງໄປ ຄັນສອກກໍຢູ່ແຖວນີ້ຫຼາຍກວ່າ ໂຕລາວບ່ຽງມາທາງນີ້ເດ້. ໂດຍ. ສ່ວນພາຍໃນ ເຮົາເຫັນຫົວໃຈເຕັ້ນດີ ຂະໜາດຫົວໃຈບໍ່ໃຫຍ່ ປອດງາມດີສອງຂ້າງ ເຫັນກະເພາະ ເຫັນໄຂ່ຫຼັງສອງເບື້ອງ ແລ້ວກໍພົບຍ່ຽວ ໝາຍຄວາມວ່າລູກຫັ້ນຍັງສາມາດກິນ ແລ້ວກໍຍ່ຽວລະບາຍອອກໄດ້ດີ ລຳສອກລຳໄສ້ຫຍັງກໍບໍ່ຕຶງນ້ຳນະ ນ້ຳເຂົ້າປາກໍຍັງໃສງາມ ສະແດງວ່າລາວຍັງບໍ່ໄດ້ມີການຂັບເອົາອາຈົມອອກມາເທື່ອ. ໂດຍ. ຍັງບໍ່ຖ່າຍເທື່ອນີ້. ສ່ວນແຮ່ມີຫີນປູນເກາະໜ້ອຍໜຶ່ງ ໃສ່ເກຣດ 1 ຂັ້ນ 3 ຖືວ່າແກ່ສຸດ ຂອງເຮົາຫາກະຂັ້ນ 1. ເວລາມັນແກ່ຫຼາຍ ແຮ່ມັນຈະເສື່ອມ ມັນຈະເອົາອາຫານໄປຫາລູກບໍ່ໄດ້ ເພາະຕອນນັ້ນເພິ່ນຕ້ອງໄດ້ໃຫ້ເກີດເນາະ. ແຕ່ອັນນີ້ຍັງໄປໄດ້ດີຢູ່ ນ້ຳໜັກລາວກໍຂຶ້ນດີຈ້າ. ໂດຍ. ໂອເຄ ແຂງແຮງ.